ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ທຸກທ່ານ ເຂົ້າມາສູ່ຊ່ອງບ່າວອິນຕອງ ສາຍນ້ຳເທີນຢ່າງເກົ່າພີ່ນ້ອງ. ໂອ້ ມື້ນີ້ມີແຮງເດີພີ່ນ້ອງເດີ ຝົນຕົກຢູ່ບ້ານເຮົາ ເພາະວ່າແດດມາໄດ້ 7-8 ວັນແລ້ວພີ່ນ້ອງ. ມື້ນີ້ເປັນມື້ວັນທີ 25 ຝົນເລີ່ມຕົກແລ້ວພີ່ນ້ອງ. ໂອ້ ມີແຮງຫຼາຍມື້ນີ້ ເພາະວ່າແດດຮ້ອນອົບເອົ້າ ກໍບໍ່ແມ່ນງ່າຍໆພີ່ນ້ອງ. ມື້ນີ້ບັນຍາກາດດີໆ ມື້ນີ້ຝົນຕົກ ການປູກຝັງ ຫຼືວ່າອັນອື່ນພີ່ນ້ອງ ກະຊຸ່ມກະຊວຍດີມື້ນີ້ ຝົນຕົກສົດຊື່ນ ຄັກຢູ່ໃດ໋ພີ່ນ້ອງເອີຍ. ເພາະວ່າຢາກໃຫ້ຕົກຢູ່ ມັນແດດມາຫຼາຍວັນນະ ກໍບໍ່ໄຫວພີ່ນ້ອງ. ຫຼືວ່າເປັນການປູກມັນຕົ້ນບໍ່ ຫຼືວ່າອັນອື່ນບໍ່ ມັນກະອັນຕະລາຍພີ່ນ້ອງ ເພາະວ່າແດດຫຼາຍ. ອັນນີ້ຝົນຕົກແລ້ວນີ້ ເບິ່ງເອົາພີ່ນ້ອງ ຟ້າຄຶ້ມດີ ແນ່ນອນ ຝົນເລີ່ມຕົກແລ້ວພີ່ນ້ອງເອີຍ ຜູ້ ກຽມແລ້ວເດີ ແຕ່ວ່າບໍ່ແມ່ນພາຍຸພີ່ນ້ອງ ຕາມເບິ່ງ ມັນໃກ້ຈະຮອດລະດູການແລ້ວ ມັນກໍເລີຍເລີ່ມຕົກ ແຕ່ວ່າແດດມັນຮ້ອນອົບເອົ້າ ມາໄດ້ຫຼາຍວັນລະ ປະມານ 10 ປາຍກວ່າວັນແລ້ວພີ່ນ້ອງ ຝົນບໍ່ໄດ້ຕົກ. ມື້ນີ້ຝົນຕົກ ບັນຍາກາດດີໆ ພີ່ນ້ອງ ກະເຢັນດີມື້ນີ້ ອ້າວໄຄນະພີ່ນ້ອງ ໃນການເຮັດວຽກເຮັດການກະໄຄແດ່ ເພາະວ່າແດດບໍ່ຮ້ອນຫຼາຍ ເຮົາກະຈະຄັກເໝາະໃນການເຮັດໄຮ່ເຮັດສວນພີ່ນ້ອງ ຫຼືວ່າການອອກແຮງງານອັນອື່ນ. ຜູ້ໃດບໍ່ໄດ້ໄປຫາຢູ່ຫາກິນກະຢູ່ແຕ່ໃນເຮືອນໃນຊານກະງ່າຍໄປໜ້ອຍໜຶ່ງພີ່ນ້ອງ ມັນເຢັນເດ້ ເພາະວ່າແດດກະແດດໂພດກວ່າກະ ໂອ້ ບໍ່ໄຫວພີ່ນ້ອງ. ແດດໂພດກວ່າກະບໍ່ລອດເດ້ ເພາະວ່າມັນຮ້ອນເດ້. ມື້ນີ້ພໍຄຸ້ມຊຸ່ມເຢັນມື້ນີ້ ທັງຟ້າທັງແທນກະເປັນໃຈພີ່ນ້ອງ ກະມີຝົນຕົກແດ່ ມີແດດແດ່ ມັນກະຍັງໄຄແດ່ໜ້ອຍໜຶ່ງ. ຖ້າວ່າມີແຕ່ແດດກະ ໂອ້ ບໍ່ລອດພີ່ນ້ອງ ອັນຕະລາຍ. ອັນນີ້ກະຝົນຊຸ່ມ ດິນດອນຕອນຫຍ້າ ໜໍ່ໄມ້ໜໍ່ນາງກະເລີ່ມອອກ ເພາະວ່າມີຝົນມາອອຍແດ່ໜ້ອຍໜຶ່ງພີ່ນ້ອງ. ໃນວັນທີ 25 ພີ່ນ້ອງເອີຍ ຝົນເລີ່ມຕົກແລ້ວ ວັນທີ 25 ເດືອນ 5 ເຮົາພີ່ນ້ອງ ເດືອນ 5 ລາວ ປີ 2026. ເລີ່ມລະ ເລີ່ມຕັ້ງແຕ່ມື້ວັນທີ 25 ເບິ່ງວ່າຊິຕົກໄດ້ຈັກວັນພີ່ນ້ອງ. ແຕ່ນັບແຕ່ມື້ນີ້ເປັນຕົ້ນໄປ ເພິ່ນວ່າຝົນຈະຕົກພີ່ນ້ອງ ເພິ່ນວ່າ ຕາມພະຍາກອນອາກາດ ໄດ້ເບິ່ງຕາມເຟສຕາມຂ່າວ ແຕ່ວ່າເບິ່ງມັນຊິຕົກຈັກວັນ. ກະປະມານນີ້ພີ່ນ້ອງ ສຸດທ້າຍນີ້ຂໍກ່າວຄຳວ່າ ສະບາຍດີ.